ພີ່ນ້ອງເອີຍເນາະ ທາງນ້ອງໂອເພິ່ນເລີ່ມສວນດິນແລ້ວບາດນີ້. ສະບາຍດີນ້ອງໂອ. ຄືແຕ່ງໂຕແປກໆແທ້ມື້ນີ້ເຮີ້ຍ ຮະ? ມາໃນແບບໃດເດ້? ໂອ້ ອັນແພນີ້ເອົາໄວ້ເຊັດເຫື່ອໂດຍສະເພາະບໍ່ນີ້ນະ? ມາໃສກິນນີ້? ມາແຕ່ເອົາມ່ວງ. ມາແຕ່ເອົາມ່ວງ. ມ່ວງ ມ່ວງຫຍັງນະ? ມ່ວງຕົ້ນ. ມ່ວງຕົ້ນ ມ່ວງຊໍບໍ່? ມ່ວງໃຫຍ່ ຕົ້ນລະນີ້ແຫຼະ. ມາກິນສົ້ມ ມາກິນສົ້ມເນາະ. ໂດຍ ເບິ່ງບັກນາວໄປໄດ້ຖ້ວຍໜຶ່ງມື້ນີ້ ນະ. ມື້ໃໝ່ກ່ອນ ເອົາ ກິນບັກນາວໄວ້ແລ້ວມື້ນີ້. ເພິ່ນໄປສາມໝາກພີ່ນ້ອງເນາະ. ສົ້ມກວງມ່ວງອີກ ໂອ້ຍເນາະວ່າ. ໂທ້ ວ່າລາວເພິ່ນໄດ້ເຂົ້າມາບໍ່ມື້ນີ້? ເພິ່ນວ່າບໍ່ໄດ້ເຂົ້າມາເພິ່ນວ່າມື້ນີ້. ມື້ນີ້ບໍ່ໄດ້ເຂົ້າມາເລີຍບໍ່? ຕິດພາລະກິດຢູ່ພຸ້ນ. ໂອ້ ມື້ນີ້ເພິ່ນບໍ່ເຂົ້າມາເລີຍ. ໂດຍ ແລະ ຟັງເບິ່ງຂະໜາດມື້ວານນີ້ເວົ້າຍັງ ໂອ້ຍ ບາງເທື່ອຊ່ວງຄ່ຳໆເນາະ ຢູ່ໃກ້ ແນວຢູ່ໃກ້ນີ້ນັ້ນເນາະ ຢູ່ໃກ້ເພິ່ນ ຢູ່ບ້ານເພິ່ນຢູ່ໃກ້ນີ້. ຍາຍຊິເອົາໄປໃສ່ພຸ້ນເລີຍບໍ່ບາດນີ້ເນາະ? ແມ່ນ. ເອົາເຂົ້າຕາລ່າງເລີຍບາດນີ້. ຕອນແລກນະ ໂອ້ ນີ້ເດ້ພີ່ນ້ອງເອີຍເນາະ ເອົາເຂົ້າຕາລ່າງເລີຍບາດນີ້ນະ. ຕອນແລກນະວ່າຊິຊວນອອກຈາກຫັ້ນຊື່ໆເນາະ. ໂອ້ ດຽວໆໆ ຈັກໜ້ອຍກ່ອນ ອຸ່ນເຄື່ອງຖ້າເດີ. ອຸ່ນເຄື່ອງຖ້າ ອຸ່ນເຄື່ອງຖ້າ. ພີ່ນ້ອງເອີຍ ວ່າຊິເອົາມາໃຫ້ເພິ່ນ ພີ່ນ້ອງເອີຍເນາະ. ລົດບໍ່ແສງກໍຢູ່ໄກຢ່າງປູ້. ເຮັດຄັນໄດເລີຍບໍ່? ດິນບລັອກກໍຍັງບໍ່ໄດ້ມີເນາະ. ພີ່ນ້ອງເອີຍ ໂອ້ ມ່ວງບໍ່? ນ້ອງໂອເພິ່ນຊິກິນມ່ວງພີ່ນ້ອງ. ໂອ້ຍ ເອົາ ເອົາຕະປູມາ ກະສອບມາ ລືມ. ທາງຊ່າງຊິປູແປ້ນບໍ່ບາດນີ້? ປູແປ້ນແລ້ວນີ້. ລັດຄິວແລ້ວບໍ່ບາດນີ້? ລັດກ່ອນເດ້ເນາະ. ອັນນີ້ຖົງ ໄດ້ບໍ່ທັນກໍລັດຄິວ. ມີຕົວໃດ ມີຕົວໃດອັນນັ້ນກໍເຮັດກ່ອນເນາະ. ເອົາມາບໍ່ຖົງກໍໄດ້. ນີ້ແຫຼະພີ່ນ້ອງເອີຍ ວ່າແທ້ນີ້ຄືຢູ່ໄດ້ກິນນີ້ວ່າ ເອົາໃສຊ່າງເພິ່ນບໍ່ໄດ້ມາບໍ່ ມື້ນີ້ຄິດວ່າຢຸດໄດ້ກິນນີ້ໄດ໋. ເພິ່ນຄືບໍ່ປູແປ້ນກ່ອນວ່າ ຄັນວ່າບໍ່ໄດ້ມຸງສັງກະສີກໍວ່າ ບໍ່ໄດ້ຂຶ້ນໄປນັ່ງຢູ່ນະ ບໍ່ ບໍ່ແມ່ນຫຍັງດອກ ຄັນວ່າປູແປ້ນນະ ກໍພໍໄດ້ອັນຂຶ້ນໄປນັ່ງ ພໍໄດ້ນັ່ງຂຶ້ນຢູ່ນັ່ງເທິງໆເດ້ ມັນກໍສະດວກກວ່າກັນແມ່ນບໍ່ແຫຼະ. ອັນນີ້ຂຶ້ນບໍ່ກ້າຂຶ້ນແລ້ວຂ້ອຍ ຈະໂປ່ງຈະເປ່ງຢູ່. ໂອ້ຍ ເຈົ້າພາດເຈັບເລີຍ ໄຂ່ແຕກເດ້ເນາະ. ໄຂ່ແຕກແລ້ວ ພາດເລີຍເດີ ພາດເລີຍເດີ. ເຕີ ພີ່ນ້ອງເອີຍ ເພິ່ນປູມື້ນີ້ກໍຄືຊິໄດ້ຫຼາຍເຕີບ ໄດ້ຮົ່ມພ້ອມ ໄດ້ປູແຫຼະເນາະ. ຖ້າເຮົາໄດ້ປູແປ້ນແລ້ວກໍໄດ້ຮົ່ມພ້ອມ. ໂອ້ ດູທ່າພຸ້ນ ແມ່ນທາສີເທົ່ານັ້ນແຫຼະ. ທາສີເບິດແຫຼະພີ່ນ້ອງ ບໍ່ວ່າຊິເປັນວົງກົບ ວົງຫຼ່ຽມເນາະ ອີ່ຫຍັງຕ່າງໆ ເພິ່ນທາແລ້ວເບິດແລ້ວພີ່ນ້ອງເອີຍ. ໂອ້ ຄົບຢູ່ນະ. ຊິຝຸ່ນເຂົ້າບໍ່ເນາະ? ຈວດຈາດເລີຍພີ່ນ້ອງເອີຍ. ມື້ນີ້ກໍບັນຍາກາດມັນຮ້ອນອ້າວເນາະ ພໍສົມຄວນຢູ່. ຕອນແລງວານນີ້ກໍວ່າຊິພາກັນຊວນເຂົ້າມາຢູ່ ແຕ່ວ່າພໍດີນ້ອງໂອຂຶ້ນຫຼັງຄາເຮືອນເມື່ອຄືນວານນີ້ເນາະ ກໍເລີຍບໍ່ໄດ້ຊວນພີ່ນ້ອງເອີຍ. ຫາກເວລາທີ່ເປັນຕາຊວນດີກໍຄືຕອນແລງເນາະ ນ້ອງໂອເນາະ. ຄືນນີ້ກໍໄດ້ເຄິ່ງກອງພຸ້ນ. ຄືນນີ້ນະ ນີ້ ຊວນໝ່ອງນີ້ກ່ອນກໍໄດ້ນ້ອງເອີຍ ເພາະວ່າເຮົາຢາກຈ່ອຍນ້ຳຫັ້ນນະ. ເພາະວ່າເອົາໝ່ອງນີ້ກ່ອນກໍໄດ້ ຄັນວ່າມັນພໍດີອັນວ່າໄດ້ຈ່ອຍນ້ຳແລ້ວກໍຊິເຈາະເລີຍ. ເອົາປະມານເທົ່ານີ້ຕິ? ປະມານນີ້ແຫຼະນີ້ ປະມານຈຸດນີ້ແຫຼະ. ເຮົາກໍເອົາເຜື່ອໆໄວ້ກໍໄດ້ ເພື່ອວ່າເພິ່ນໃຫ້ຊ່າງເພິ່ນມາເດ້ ໃຫ້ມັນແບບມີພື້ນທີ່ແດ່ໜ້ອຍໜຶ່ງຊີ້ນະ. ເພາະວ່າ ຈ້າງລົດເພິ່ນມາຈັກຊິຈັກເທົ່າໃດເນາະ? ຮະ? ເພາະວ່າຈ້າງລົດເພິ່ນມາດັນ ດັນເຂົ້ານີ້ ໃສ? ຈັ່ງວ່າເດ້ເນາະ ເຂົາວ່າຈ້າງເພິ່ນດັນເຂົາ. ໄດ້ຍິນເພິ່ນວ່າ ເພິ່ນຊິຈ້າງລົດດັນເຂົາບໍ່? ແມ່ນບໍ່? ເຮົາຕ້ອງໄປຖາມລົດເພິ່ນ ລົດອັນວ່າຢູ່ຮ້ານອັນນັ້ນເດ້ ຮ້ານນັ້ນທີ່ວ່າເພິ່ນໄປສັ່ງເສົາອັນນີ້ເນາະ. ຖ້າມີລົດແທັກເຕີໄດ້ນັ້ນນະ ຄືດຽວກັນເນາະ. ກໍບໍ່ ຊິບໍ່ຫຼາຍດອກ ກໍວ່າເພິ່ນເດ້. ມັກຊິເສຍ ມັກຊິເສຍເງິນອີກນີ້ແຫຼະ. ຮະ? ຊິເສຍເງິນອີກວ່າ. ເອີ ວ່າດັນເຂົາຕ້ອງດັນເບິດເລີຍ. ເອີ ເຂົາວ່າດັນ ເຂົາວ່າລົດດັນມັນກໍໄວ ແຕ່ວ່າເຮົາວ່າຍັງບໍ່ທັນໄດ້ມີງົບເດ້ຊະ ເຮົາຍັງບໍ່ທັນໄດ້ມີງົບຈ້າງເຂົາ. ອໍ ໂທ້ ພີ່ນ້ອງເອີຍ ໂອ້ ງົວມາແລ້ວພີ່ນ້ອງເອີຍ. ນ້ຳຍັງບໍ່ເບິດບໍ່ນ້ອງໂອ ມື້ນັ້ນນະ? ຍັງຢູ່. ເອີ ບໍ່ເປືອງປານໃດເດ້ເນາະ. ມັນຊິມາກິນນ້ຳແລ້ວນະ ຢູ່ນ້ຳແຫຼະງົວກະ. ອໍ ສຸດແລ້ວ ຊ່າງເພິ່ນໃຫ້ເອົາເຂົ້າເລີຍດິນນີ້ເນາະ. ເອີ ກໍພໍດີແລ້ວຈ້ະ ຄົນມາ ຢູ່ມາໃສ່ໝ່ອງຈຸດນີ້ແຫຼະ ບັດນີ້ມັນຕ່ຳກໍໃສ່. ບາດເທຄານນັ້ນກະເພິ່ນຊິຂຸດເອົາບໍ່ ຊ່າງ? ຂຸດເອົາບໍ່ ຫຼືວ່າແນວໃດນີ້ນະ? ເຮົາກໍບໍ່ພໍໃຊ້ຈຳເນາະ ເຮົາບໍ່ພໍໃຊ້ຈຳເສົາປະມານນັ້ນ. ຕັນທາງເລີຍພີ່ນ້ອງເອີຍ. 2 ໂມງບໍ່ແດດ ຕອນນີ້ບໍ່? ຕອນນີ້ຈະຮອດ 4 ໂມງແຫຼະ. ຮະ? ອະໄລກໍ? ກຸບບໍ່? ມີບໍ່? ເອີ ຖ້າວ່າຂ້ອຍຢູ່ບໍ່ຊະ? ອະໄລ ໃຊ່ລະ ມາຢູ່ລູກຕຸກ. ເອົາກຸບກ່ອນພີ່ນ້ອງເອີຍ. ເນາະ ບັນຍາກາດກໍປະມານນີ້. ໃຫ້ດອກດິນມັນຍັງບໍ່ທັນໄດ້ແໜ້ນປານໃດເນາະນ້ອງເນາະ. ດິນມັນຍັງບໍ່ທັນໄດ້ແໜ້ນປານໃດ ແຕ່ວ່າຊິໄດ້ຍ່າງໄກແດ່ເນາະນ້ອງ. ໄດ້ຍ່າງໄກແດ່ພີ່ນ້ອງເອີຍ. ເອົາ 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 ເມື່ອຄືນນີ້ຝົນບໍ່ໄດ້ຕົກບໍ່ທາງນີ້? ຕົກ ຕົກເມື່ອຄືນ ບໍ່? ອໍ ເມື່ອຄືນນີ້ຢູ່ທາງບ້ານນະ ຟ້າແຕກ ຟ້າດັງ ພຶກດີໄດ໋. ສະບາຍດີ. ສະບາຍດີ ສະບາຍດີ. ເອົ້າ ຕູ້ຝາກມາໃຫ້. ເອົ້າ ເຈົ້າເດ້ຊະ? ບໍ່ເປັນຫຍັງຂ້ອຍນະ. ໃສ່ໂລດແລ້ວຊະ. ໃສ່ໂລດ. ເອີ ເນາະ ໃສ່ໃຫ້ນ້ອງໂອກໍໄດ້. ມາ ດຽວຂ້ອຍໃສ່. ເອີ ຂ້ອຍຍັງຮ້ອນແດດນີ້ຕິ. ບໍ່ໄດ້ຮ້ອນດອກຊັ້ນ. ຮ້ອນບໍ່? ໂອ້ ນ້ອງໂອ ປົກກະຕິນີ້ເຈົ້າວ່າແກ້ເສື້ອໃສ່ຮູ້ຈັກບໍ່? ແມ່ນ. ເອີ ເພາະແກ້ກະຢ່າ ມັນຈຶ່ງບໍ່ເຂົ້າກ້ອງບ່າວປານໃດ. ເອີ ຄວາມໝາຍຄືຫຍັງເພດຕະໂລຂຽນນີ້? ບໍ່ຕ້ອງມີຄວາມໝາຍແຫຼະ. ບ່າວລາວບໍ່ຢູ່ ແຄ່ວ່າ ບໍ່ລາວຂຽນນັ້ນນີ້ນະ. ບ່າວລາວໄດ້ມາໃຫ້ນີ້. ບໍ່ ອັນ ໃສ່ ເອົາແພອັນຕະໂລໃສ່ແອວບໍ່ຊີ້ນະ ຂ້ອຍຄິດເຫັນເບົາຊຽງ. ເບົາຊຽງໃສ? ເອົາເບົາຊຽງນ້ອຍ. ໂອ້ ເພາະວ່າເຫັນລາວເຄີຍໃສ່ ລາວໃສ່ເລື້ອຍເດ້. ເອີ ແບບນີ້ນະ ສ່ວນຫຼາຍຈະເຫັນແບບ ບໍ່ ມັນອາດຈະມີເອກະລັກອີ່ຫຍັງຈັກຢ່າງນີ້ແຫຼະ. ຕ້ອງມີຄວາມໝາຍນະນີ້ນະ. ແມ່ນເຮັດເຮືອ. ມີຄວາມໝາຍຢູ່ໃດ໋. ເອີ ບໍ່ໄດ້ມາໃສ່ກັນ. ເອີ ເວລາຄິດຮອດບ່າວລາວກໍຈັບແພນີ້ແລ້ວ. ອໍ ຕົວແທນບໍ່ນີ້ນະ? ບໍ່ໄດ້ເຫັນໜ້າຕິ. ແມ່ນ ເຫັນແພເຂົ້າມາກໍຍັງດີເນາະ. ພີ່ນ້ອງເອີຍເນາະ ບໍ່ໄດ້ທຳມະດາເນາະ. ເອີ ເມື່ອຍບໍ່? ແຕ່ລະເມື່ອຍນະ ຫາກັນຢູ່ສອງສາມລໍ້. ຢູ່ສອງສາມລໍ້ເນາະ. ເບິ່ງໄປພີ່ນ້ອງເອີຍ. ໂອ້ ເອົາເບິ່ງນີ້ເລີຍບໍ່ນີ້? ກູຂຸດໄປເລື້ອຍໆແມ່ນບໍ່? ກູຂຸດໄປເລື້ອຍໆແລ້ວກໍຊິ ເອີ ເອົາຈຸດນີ້ແຫຼະນີ້ ບໍລິເວນນີ້ໃຫ້ມັນກວ້າງເລີຍນັ້ນແຫຼະ. ເອົາໄປໄລ່ງົວກ່ອນ. ເອີ ໄປ ລຸຍ. ໄປ ດຽວບ່າວແສນຍ່າງໄປເອົານັ້ນກ່ອນ ພີ່ນ້ອງເອີຍ ຄາວໜຶ່ງເນາະ. ແດດໂພດອັນນີ້. ເອົາຕ້ອນກ່ອນ ພີ່ນ້ອງເອີຍ. ຕ້ອນນ້ອງໂອກ່ອນ. ກະຈະມາຮອດມາເອົາແທ້ອັນນີ້ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ. ໂອ້ໂຕ ອາກາດກໍຮ້ອນເອົາພໍສົມຄວນເນາະ. ຈອດລົດໄວ້ໄກ ພີ່ນ້ອງເອີຍ. ໂຕ ຮ້ອນອີ່ຫຼີອັນນີ້ ແມ່ນອີ່ຫຼີ ພີ່ນ້ອງເອີຍ. ມື້ນີ້ ເອົາ ຝົນຊິຕົກອີກບໍ່ມື້ນີ້ເນາະ? ໄປ ພີ່ນ້ອງເອີຍ ເອົາລອຍໄປໃຫ້ຊ່າງກ່ອນ. ຕູ້ວັນໄຊລາວໄດ້ ຕູ້ວັນໄຊລາວໄດ້ອັນມຸງໃນບັດນີ້ເນາະ. ສະບາຍດີ. ຮະ? ໃຫ້ກິນນະ ວ່າຢາກນີ້ປາ. ເອີ ດຽວຊິໃຫ້ ຍັງຢູ່ ຍັງຢູ່ ດຽວເອົາມາໃຫ້. ໂດຍ ໂດຍ ໂດຍ. ຍັງຢູ່ ຍັງເຫຼືອອີກຖົງໜຶ່ງ ດຽວເອົາມາໃຫ້ເດີ. ລອງເອົາມາ ລອງເອົາມາ. ຖືມາບໍ່ເບິດ ພີ່ນ້ອງເອີຍເນາະ. ຄ່າອັນ ໂຕ ຮ້ອນມາເອົາແທ້. ກະເທືອງອີຫຍັງນະ? ເອີ ໂຕ ຕອນທີ່ຊ່າງມານັ່ງວ່າຊິເຮັດ ແຕ່ວ່າອັນນີ້ຍັງບໍ່ທັນໄດ້ມາ. ວ່າຊິເຮັດສູ່ກິນ ອັນນີ້ຫາກໍມາ. ຄັກໆໆ ຫອມກຸ້ມໆ ພີ່ນ້ອງເອີຍເນາະ. ເນາະ ເອົາຂະໜົມ ເອົາໄປໃຫ້ ໄດ້ເດີ ຕົ້ມຂະໜົມແບ່ງກັນກິນເດີ. ໂດຍ ຂອບຄຸນຫຼາຍໆ. ຮ້ອນເນາະ ຫອມກຸ້ມໆ ພີ່ນ້ອງເອີຍເນາະ. ເພິ່ນກຳລັງອັນລາບຊີ້ນຢູ່. ແຊບໆ ແຊບໆ. ກິນໄດ້ກໍມາ ພີ່ນ້ອງ ໃສ່ກໍໄດ້. ດຽວຊິຍ່າງໄປເອົາຜົນລະໄມ້ແມ່ຕູ້ອັນນັ້ນກ່ອນ. ເຂົາມືຖື ພີ່ນ້ອງ ເບິດເລີຍ. ມັນ ຮະ ຢ່າພາເອີ້ນໃສ່ຂົວເນາະ ຍັງບໍ່ເຖິງເວລາກໍໄດ້. ເອີ ຜູ້ຍິງກິນບໍ່ໄດ້ ຕ້ອງຜູ້ຊາຍຄືບໍ່ຈິດ ກິນໄດ້ນະ. ແມ່ນລະຫວາ? ຮ້ອນ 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 ພີ່ນ້ອງເອີຍ. ໃຫ້ເພິ່ນບໍ່? ຮະ? ເຈົ້າຊິເອົາໄປໃຫ້ເພິ່ນບໍ່? ຮະ? ໃຊ່ເນາະ ນ້ອງໂອໄປທາງໃດລະ? ໂອ້ ແຕ່ບໍ່ວ່າເພິ່ນກໍຍັງອາລົມດີຢູ່ເນາະ. ຊ່າງເພິ່ນກໍອາລົມດີ ເພິ່ນກໍບໍ່ຮ້າຍແຫຼະເນາະ. ຈັກເອັມຮ້ອຍ ຈັກຮ້ອຍແລ້ວນີ້ ຊ່າງມື້ນີ້? ເອີ 300 300 ເທົ່າໃດບາດນີ້? ວ່າໂຕ 900 ເດ້ນີ້ເນາະ ແມ່ນບໍ່? ຊິບໍ່ລ້ວນບໍ່? ລ້ວນເດ້ນີ້ເນາະ. ຮະ? ອ່ະ ເອົາເດີ ເອົາເດີ. ໂອ້ຍ ຂອບໃຈຫຼາຍ ຂອບໃຈ. ໂຕ ເອີ ຮັບໃຫ້ລວຍ. ມື້ນີ້ບໍ່ແມ່ນເອັມຮ້ອຍໄດ້ບາດນີ້ ກະທິງໄດ້ບາດນີ້. ໃຫ້ປ່ຽນລົດຄັນໃໝ່ ປ່ຽນລົດຄັນໃໝ່. ເອີ ໃຫ້ປ່ຽນລົດຄັນໃໝ່ ຊ່າງເພິ່ນອວຍພອນໃຫ້ແຫຼະເນາະ ໃຫ້ປ່ຽນລົດຄັນໃໝ່. ເອົາໃສ່ເລີມບາດນີ້ເນາະ. ເອີ ໃສ່ເລີມລົດບາດນີ້. ໂອ້ ເອົາ ເຕີມກ່ອນນ້ອງໂອ ເຕີມກ່ອນ. ຂອບໃຈ ຂອບໃຈ. ເຕີມກ່ອນ ເຕີມກ່ອນ. ໂອ້ ແລກກັນບໍ່ນີ້? ແມ່ນ ປ່ຽນກັນ. ຍັງຊິຂຶ້ນໄປຍັງບາດນີ້? ຮະ? ຢາໄດ້ຢູ່ດິນນະ? ຍັງ ດຽວ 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 ແຊນ. ບໍ່ໄດ້ກິນແລ້ວ ນ້ຳກະເສືອຄົນນະ. ກິນນ້ຳເຢັນບໍ່? ເດີ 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 ເດີ. ແມ່ເດ້ ໂຕ ຮ້ອນແທ້ນີ້ບໍ່? ມາ ໄປກັນພີ່ນ້ອງເນາະ. ໂຕ ພີ່ນ້ອງເອີຍ ຮ້ອນ ຮ້ອນ ຮ້ອນ. ໂຕ ຊ່າງເພິ່ນ ປູແປ້ນແລ້ວກໍເຮັດຄັນໄດເລີຍບໍ່ນີ້ຊ່າງ? ຄັນໄດເລີຍບໍ່? ຕ້ອງກໍ່ ຕ້ອງກໍ່ເນາະ. ໝ່ອງໃດ ຈຸດໃດຄັນໄຫຼນີ້? ໃຫ້ໝ່ອງນີ້ບໍ່? ຂ້າງນີ້ບໍ່? ໂອ້ ຂ້າງນີ້ເລີຍ ຂຶ້ນຂ້າງນີ້ເລີຍ. ອີຫຍັງນະ? ເອີ້ນອີຫຍັງນີ້ ຄືບໍ່ເຄີຍກິນ? ຫົວເສືອເດ້ ເປັນວິຕາມິນເດ້ລະ. ມັນກໍເປັນເຄື່ອງຊູກຳລັງແບບ ແມ່ນບໍ່? ຄື M100 ນີ້ແຫຼະ. ອໍ ແຕ່ວ່າມັນຄົນລະ ຄົນລະແບບ ຄົນລະກາຍຊື່ ຄົນລະຍີ່ຫໍ້ ຄົນລະຍີ່ຫໍ້. ມັນກໍລັກສະນະກໍ ມັນກໍເປັນເຄື່ອງຊູກຳລັງ ແຕ່ວ່າແບບຄືແບບຄາລາບາວຊີ້ນະ. ອໍ ຄາລາບາວ M100 M100 ມັນກໍມີ M150 ແມ່ນບໍ່? ອັນນີ້ມັນກໍກະ ໂອ້ຍ ບໍ່ມີເດ້ M100 ໃດ. ຮະ? ແຕ່ບໍ່ມີ ເຂົາໄປຖາມຫຼາຍຮ້ານແລ້ວ ບໍ່ມີ. ມີບໍ່? ແມ່ນ ມີແຕ່ M150 ບໍ່? ແມ່ນ M100 M100 ຕິ ຖາມຊື່ M100 ວ່າບໍ່ມີເດ້. M150 ຕິ ເບິ່ງຕັ້ງລຽນໆຢູ່ໃນຕູ້ນີ້ ນີ້ວ່າ 50 ແນ່. ບໍ່ຈົບ ບໍ່ ອັນວ່າບໍ່ສຸດບໍ່? ອັນນີ້ M150 ມັນໄປຊື້ M100 ບັດມັນມີແຕ່ 100 ໄປຊື້ອັນ M150 ມັນມີເນາະ ແຕ່ວ່າ 100 ກໍບໍ່ມີເນາະ. ເຮົາກິນບໍ່ໄດ້ຄົວແຕ່ລະມື້ກະພີ່ນ້ອງເອີຍເນາະ ມື້ລະຂວດຫຼາຍໄປບໍ່ເປັນຫຍັງເນາະ. ໂທ້ ຊິໄດ້ເຂົ້າຮົ່ມແລ້ວບັດນີ້ນ້ອງໂອເອີຍ ຂ້ອຍ. ເອົາ ຄຸກໃຫ້ຈັບໄປທາງໃດເລີຍຈ້າ ເດ້ເນາະ. ນີ້ແຫຼະບໍ່ເຮີ້ຍ ມັນຢາກຕົກຫັ້ນນະ ໃສ່ແລ້ວມັນຢາກຫຼຸດ. ໄປປ່ຽນກັນໄປ. ອັນທີ່ຂ້ອຍວ່າມັນຢາກຫຼຸດນະ ມັນເປັນນຳແວ່ນເຈົ້າ. ແມ່ນ ບໍ່ໄດ້ຮອດແລ້ວນີ້ນະ ໄປເບິ່ງຄັກແລ້ວຕິ. ເຈົ້າໃສ່ກຸບຫຼືຂ້ອຍໃສ່ແວ່ນ? ພໍໃສ່ແວ່ນມັນແບບ ມັນກໍທຳມະດາແລ້ວ ມັນກໍບໍ່ແພ້ນັ້ນປານໃດ ແຕ່ວ່າຮ້ອນຢູ່ ແຕ່ວ່າມັນໜັກ ມັນບໍ່ແດດປານໃດເດ້. ແພ້ສາຍຕາເນາະ. ມັນບໍ່ແພ້ສາຍຕາເຮົາ ມັນກໍພໍນັ້ນໄປ. ເອົາລໍ້ໄວ້ນ້ອງວ່າຢູ່ນີ້. ອໍ ຢືມເພິ່ນມານັ້ນບໍ່? ຂ້ອຍຊວນໄປແລ້ວ ມີແຕ່ວ່າເຈົ້າຊວນແລ້ວມື້ໃດແລ້ວກໍຈັ່ງຊິໄປເວົ້າກັບບ່າວໝານເພິ່ນ. ຕາມນີ້ບໍ່? ປະມານນີ້ແຫຼະ. ເຮັດແລ້ວ ແລ້ວເລີຍນີ້. ຮະ? ແລ້ວນີ້ແລ້ວ ໃຫ້ເລີຍ. ເອົາເຜື່ອໄວ້ກໍໄດ້ນະເອີຍ ກວ້າງໆເຜື່ອໄວ້ກໍໄດ້ ມັນຈັ່ງແບບວ່າບໍ່ຈໍ້ເກີນໄປຊີ້ນະ ເພື່ອແບບວ່າເຮົາຂະຫຍັບຂະເຢື້ອນອີກ ເຄື່ອງເພິ່ນອີກເດ້ຊະ ທໍ່ນ້ຳທໍ່ໃນອີກເດ້ຊະ ເຜື່ອໄວ້ໜ້ອຍໜຶ່ງຫັ້ນນະ. ອັນນີ້ ແລ້ວໄວແບບ ມັນເຈົ້າໄວແລ້ວບໍ່ນີ້? ຮະ? ຄັນຊ່ວງນີ້ແລ້ວກໍສັ່ງ ກໍໃຫ້ຊ່າງມາໂລດເດ້ນີ້ນະ ເຈົ້າກໍໄດ້ໃຊ້ນ້ຳໄວ ຖ້າວ່າແລ້ວເຈົ້າຊ່ວງດິນອອກແລ້ວໄວຫັ້ນນະ. ນ້ຳກໍມີແຕ່ບອກອ້າຍໝານນັ້ນແຫຼະເດີ ເຈົ້າບອກອ້າຍໝານເດີ ບໍ່ໄດ້ເດີ ຄັນວ່າຊ່ວງດິນແລ້ວລະບອກລາວວ່າຊິໃຫ້ລາວແກ່ນ້ຳຄືເກົ່າຫັ້ນແຫຼະ. ເອົ້າ ນ້ອງໂອ ພໍກ່ອນບາດນີ້ ຮ້ອນແດດນຳແຫຼະ ເມື່ອຍຕາມແລ້ວຂ້ອຍກໍໄດ້ ມັນຮ້ອນໂພດ. ເອົາ ພໍດີໄດ້ເຮືອຍຸບເຈົ້າກໍໄດ້ ຫຼືວ່າຊິຍູ້ຕໍ່ໄດ້ບໍ່? ໃຫ້ເມື່ອຍ ໃຫ້ເມື່ອຍກ່ອນກໍໄດ້ ມັນຍັງຮ້ອນຢູ່. ຊ່າງກໍ ແຈບຄັກປານຫຍັງເນາະຊ່າງເນາະ ກົບຢ່າງດີບໍ່ນີ້? ໂອ້ຍ ມາໄຂໂລດ ສົ່ງລົງຕະປູກໍໄດ້. ແຈບຄັກດີພີ່ນ້ອງເອີຍ. ຄັນມີທາງຂຶ້ນກໍຊິຂຶ້ນໄປເບິ່ງນຳເພິ່ນຢູ່ພີ່ນ້ອງເນາະ ແຕ່ວ່າເພິ່ນ ບໍ່ເຫັນນຳຈັກ ມືສັ່ນເດ້ນີ້. ປູແລ້ວແຫຼະພີ່ນ້ອງເນາະ ປູໄດ້ຊ່ຳສີ່ແຜ່ນ ກໍຖືວ່າໄກເຕີບ. ຄັກແລ້ວ ຄັກແລ້ວ ຊ່າງເພິ່ນເຮັດນະ. ໄປເຂົ້າຮົ່ມກ່ອນເດີ ມື້ນີ້ເດີ ຊ່າງເດີ ເຂົ້າຮົ່ມກ່ອນ ຮ້ອນແດດແຫຼະ. ຢືນຕາກແດດກັບໄປກັບມາພໍດີ 20 ກວ່ານາທີ ພີ່ນ້ອງເອີຍເນາະ. ຮະ? ພີ່ນ້ອງເອີຍ ຂໍຕົວໄປກ່ອນບາດນີ້ເນາະ ພັກເຂົ້າຮົ່ມຊະກ່ອນ ແລ້ວຈັ່ງລຸຍຕໍ່ອີກບາດນີ້. ຂໍຕົວໄປກ່ອນເດີພີ່ນ້ອງເດີເນາະ ສຳບາຍດີພີ່ນ້ອງເອີຍ.